ໂອ້ ເພື່ອຊິຂຸດໄດ້ ບໍ່ແມ່ນຂອງງ່າຍພີ່ນ້ອງເອີຍ. ແຕ່ວ່າຮາກມັນນີ້ໜຽວຂະໜາດ ແບບດຽວກັບຮາກພ້າວເນາະ. ຈະບໍ່ໄດ້ຖິ້ມເບິດທຸກຢ່າງນີ້ນະ ໄປແລ້ວໄປລ້າງ ລ້າງນ້ຳອອກດີໆ ແລ້ວກໍຕັດ ຕັດເປັນຕອນເປັນຕອນ ແລ້ວກໍຕາກແດດເນາະ. ເອົາໄປຕາກແດດປະມານສາມສີ່ແດດ ແລ້ວກໍຈັ່ງເອົາໄປບອງເຫຼົ້າບໍ ຫຼືວ່າເອົາໄປຕົ້ມເນາະ. ເອົາ ແມ່ນສຽງ ກະປູນ້ອຍ ຄືວ່າແມ່ນຫຍັງສຳລັບກະປູ.